ບໍລິສັດ Mail App Incorporated ຮ່ວມມືກັບກະຊວງເຕັກໂນໂລຊີ ແລະ ການສື່ສານ, ສູນລັດຖະບານດິຈິຕອນ ແລະ ບໍລິສັດ HSMN Technology ຈຳກັດຜູ້ດຽວ ຈັດສຳມະນາພາຍໃຕ້ຫົວຂໍ້ ການຂັບເຄື່ອນການຫັນເປັນລັດດິຈິຕອນ ແລະ ບໍລິການດິຈິຕອນ ເພື່ອສະໜັບສະໜູນເສດຖະກິດດິຈິຕອນຂອງ ສປປ ລາວ. ງານນີ້ມີຂຶ້ນກໍເພື່ອນຳສະເໜີເຖິງບົດບາດສຳຄັນຂອງການຫັນເປັນດິຈິຕອນໃນການເສີມເສດຖະກິດດິຈິຕອນ ແລະ ນະວັດຕະກຳຂອງລາວ ແລະ ການນຳໃຊ້ລະບົບ Mail App. ນຸການທູດລຳດັບທີໜຶ່ງຂອງສະຖານທູດອິນເດຍປະຈຳ ສປປ ລາວ. ກອງປະຊຸມສຳມະນາຄັ້ງນີ້ມີຂຶ້ນກໍເພື່ອເຜີຍແຜ່ວຽກງານການຫັນເປັນລັດຖະບານດິຈິຕອນ, ບັນດາການບໍລິການຕ່າງໆຂອງພາກລັດ ແລະ ເອກະຊົນ, ເຊິ່ງສົ່ງເສີມການພັດທະນາເສດຖະກິດດິຈິຕອນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຜູ້ເຂົ້າຮ່ວມຍັງຈະໄດ້ຮັບຮູ້ ແລະ ຮັບຟັງການນຳສະເໜີກ່ຽວກັບລະບົບ Mail App ເຊິ່ງອາດເປັນແພລດຟອມທາງເລືອກເພີ່ມ ທີ່ຈະອຳນວຍຄວາມສະດວກໃຫ້ຜູ້ຊົມໃຊ້ໃນການດຳເນີນທຸລະກິດ ແລະ ຊີວິດປະຈຳວັນ. ເລຂາເອກຂອງສະຖານທູດ. ໃນບົດກ່າວເປີດ, ທ່ານຜູ້ຕາງໜ້າຈາກກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ຄຳແພງ ອິນທະລາ, ຮອງຫົວໜ້າກົມ ໄດ້ກ່າວວ່າ, ການຫັນເປັນດິຈິຕອນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະກອບດ້ວຍສາມເສົາຄ້ຳ ຄື ລັດຖະບານດິຈິຕອນ, ເສດຖະກິດດິຈິຕອນ, ສັງຄົມດິຈິຕອນ, ແມ່ນການຫັນຄົນເພື່ອນຳເອົາເຕັກໂນໂລຊີ ແລະ ເຄື່ອງມືດິຈິຕອນເຂົ້າມານຳໃຊ້ໃນຂົງເຂດຂອງການພັດທະນາເສດຖະກິດສັງຄົມ, ການບໍລິຫານວຽກງານຂອງພາກລັດ ກໍຄືການດຳເນີນທຸລະກິດ, ການໃຊ້ຊີວິດການເປັນຢູ່ຂອງທົ່ວສັງຄົມ, ການພົວພັນການຜະລິດມີປະສິດທິພາບ ແລະ ມີຄຸນນະພາບໃໝ່ທີ່ດີຂຶ້ນກວ່າເກົ່າ. ເສດຖະກິດດິຈິຕອນກໍດີເນາະ ຫຼືວ່າລັດດິຈິຕອນກໍດີ ແມ່ນສິ່ງທີ່ອຳນວຍຄວາມສະດວກໃຫ້ການ ເອີ້ນວ່າ ດຳເນີນທຸລະກິດເນາະ ໃຫ້ມັນຂະຫຍາຍຕົວ, ດຳເນີນວຽກງານພາກລັດໃຫ້ມັນໂປ່ງໃສ, ວ່ອງໄວ ແລະ ກໍປະຢັດຕົ້ນທຶນເນາະ, ອັນນີ້ແມ່ນສຳຄັນຫຼາຍ. And also Madhav is here. And thank you again. ທ່ານ ສຸກທະວີ ໂຈດູຣິ ປະທານກຸ່ມບໍລິສັດ HSMM ໄດ້ກ່າວວ່າ ການຕົກລົງຮ່ວມມືລະຫວ່າງບໍລິສັດ HSMM Technology Soco Limited ແລະ Mail App ໄດ້ຮັດແໜ້ນຄວາມໝັ້ນໝາຍໃນການຂັບເຄື່ອນການຫັນເປັນດິຈິຕອນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຊື່ອໝັ້ນວ່າ ຜ່ານການນຳໃຊ້ຕົວຈິງ Mail App ມີປະສິດທິຜົນຫຼາຍ ແລະ ຈະມີບົດບາດສຳຄັນໃນການຂັບເຄື່ອນການຫັນເປັນລັດຖະບານດິຈິຕອນ, ບໍລິການດິຈິຕອນ ເພື່ອສະໜັບສະໜູນເສດຖະກິດດິຈິຕອນ ທັງພາກລັດ ແລະ ເອກະຊົນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. Now we are going to in the server have to make in Laos and server, our own server, and also we change it to Lao language also. This is our main point, and this is the many, many, I said many kind of the safety is there. It's very much. Beautiful product. And I had a discussion with ທ່ານ ມາດໍ ອານັນ ປະທານບໍລິສັດ Mail App ໄດ້ໃຫ້ຮູ້ວ່າ ການຮ່ວມມືກັບ HSMM ຈະເປັນອີກແຮງໜຶ່ງໃນການຊ່ວຍຂັບເຄື່ອນການຫັນເປັນທຸລະກິດດິຈິຕອນ ແລະ ບໍລິການດິຈິຕອນພາຍໃນປະເທດ. In a way, definitely the Mail App is going to help the Lao business community in a big way if they are using this product. We have removed the language barrier also because Lao is a growing economy. Now we can say it's a developing economy. It's not an LDC, not least developing country. Now it's a developing economy. So this kind of platform will be very useful. ລະບົບ Mail App ອາດເປັນແພລດຟອມ ແລະ ທາງເລືອກເພື່ອຊ່ວຍໃຫ້ອົງກອນເຮັດວຽກຮ່ວມກັນໄດ້ດີຂຶ້ນ, ໂດຍມີຄຸນສົມບັດຕ່າງໆ ເຊັ່ນ ການແປແບບສົດໆທີ່ຂັບເຄື່ອນດ້ວຍ AI ແລະ ການແບ່ງປັນໄຟລ໌ທີ່ປອດໄພ. ລະບົບ Mail App ແມ່ນສອດຄ່ອງກັບວິໄສທັດຂອງລັດຖະບານລາວສຳລັບເສດຖະກິດດິຈິຕອນທີ່ເຂັ້ມແຂງ, ຊ່ວຍໃຫ້ທຸລະກິດສາມາດຜ່ານຜ່າອຸປະສັກທາງດ້ານພູມສາດ ແລະ ພາສາ ໃນຂະນະທີ່ສົ່ງເສີມນະວັດຕະກຳ. ໃນປັດຈຸບັນເສດຖະກິດດິຈິຕອນໄດ້ກາຍເປັນກຳລັງແຮງຂັບເຄື່ອນຫຼັກຂອງເສດຖະກິດໂລກ, ເກືອບວ່າທຸກປະເທດໃນໂລກໄດ້ວາງຍຸດທະສາດໃນການພັດທະນາເສດຖະກິດດິຈິຕອນ. ບາງປະເທດກໍໄດ້ກ້າວໄປເຖິງເສດຖະກິດ AI ແລະ ເຕັກໂນໂລຊີດິຈິຕອນ, ໄດ້ສ້າງກາລະໂອກາດໃໝ່, ສິ່ງທ້າທາຍຫຼາຍຢ່າງ ໃຫ້ແກ່ການດຳລົງຊີວິດ ແລະ ການພັດທະນາເສດຖະກິດສັງຄົມຂອງທຸກໆປະເທດ. ຊຸດສຳມະນາຄັ້ງນີ້ຈັດຂຶ້ນວັນທີ 5 ທັນວາ ທີ່ນະຄອນຫຼວງວຽງຈັນ, ໂດຍມີນັກວິທະຍາກອນ ຈາກສະມາຄົມ ICT ແລະ ດິຈິຕອນຂອງລາວ, ບໍລິສັດລາວໂທລະຄົມມະນາຄົມມະຫາຊົນ, ທະນາຄານແຫ່ງ ສປປ ລາວ, ກຸ່ມບໍລິສັດ HSMM, ບໍລິສັດແມວແອັບຈຳກັດ ແລະ ບັນດາທ່ານຕາງໜ້າກະຊວງເຕັກໂນໂລຊີ ແລະ ການສື່ສານ, ອົງການຈັດຕັ້ງພາກລັດ, ບໍລິສັດວິສາຫະກິດ ທັງພາກລັດ ແລະ ເອກະຊົນ ທີ່ເຂົ້າຮ່ວມກອງປະຊຸມສຳມະນາໃນຄັ້ງນີ້ 100 ກວ່າທ່ານ. ໂອເຄ.